ບາຍເນາະ ຕອນນີ້ກໍໄດ້ມາຢືນຢູ່ກະຊວງສຶກສາທິການ ແລະ ກິລາ ກໍຄືໄດ້ມາເອົາເອກະສານທີ່ເຮົາໄປຮຽນຕໍ່ນະ. ເອກະສານນັ້ນກໍເປັນເອກະສານທີ່ເຮົາໄດ້ຍື່ນມາກ່ອນໜ້ານີ້ແລ້ວ ແລະ ສ່ວນທີ່ຍື່ນຕໍ່ຄືເຮົາໄປເຊື່ອມຕໍ່ປະລິນຍາຕີຢູ່ເວພຸ້ນ. ເອກະສານຈະປະກອບມີຫຼາຍຢ່າງຫັ້ນແຫຼະ ຊິໄລ່ລຽງເບິດກັນມັນກໍບໍ່ຄົບ ມັນບໍ່ຄົບ ຄ້ານເວົ້າ ມີແຕ່ເວົ້າໂດຍສະເພາະລະແມ່ນສິ່ງທີ່ເຮົາຍື່ນ ນັ້ນກໍຄືເຮົາຍື່ນໄປແລ້ວເຮົາໄດ້ມານະ ກໍຄືໃບຢັ້ງຢືນ ໃບຢັ້ງຢືນຈາກກະຊວງທີ່ເຂົາໃຫ້ເຮົານັ້ນ ເຂົາຢັ້ງຢືນວ່າເຮົາໄດ້ຈົບມາຈາກປະເທດນັ້ນປະເທດນີ້ ແລ້ວເຮົາຕ້ອງການທີ່ໄປຮຽນຕໍ່ຈາກບ່ອນນັ້ນບ່ອນນີ້ ນັ້ນກໍຄືໃບຫຍັງວະ ໃບຢັ້ງຢືນ ຢັ້ງຢືນໃບປະກາດຫັ້ນແຫຼະ ມັນເປັນໃບຢັ້ງຢືນໃບປະກາດ ວ່າເຮົາຜູ້ນັ້ນຜູ້ນີ້ໄດ້ຈົບມາຈາກປະເທດນັ້ນປະເທດນີ້ແລ້ວ ແລະ ຕ້ອງການໄປຮຽນຕໍ່. ຫຼັງຈາກນັ້ນເຮົາໄດ້ຍື່ນຮອບສອງ ການຍື່ນຮອບສອງຈະມີໃບປະກາດທີ່ເຮົາຈົບມາຫັ້ນຕິດຂັດໄປພ້ອມ ແຕ່ວ່າເປັນໃບກອບສີ ເຮົາຈະເອົາໃບນັ້ນຍື່ນໃຫ້ເຂົາ ເຂົາຈະກຳນົດປະມານທິດໜຶ່ງ ຫຼືວ່າ 2 ທິດໃຫ້ມາເອົາ. ຂັ້ນຕອນຂອງການຍື່ນມັນກໍບໍ່ໄດ້ຍາກປານໃດ ມັນມີແຕ່ເສຍຄ່າທຳນຽມບ່ອນຊື້ເອກະສານຫັ້ນນະ ຄ່າທຳນຽມເອກະສານແມ່ນ 15,000 ສຳລັບເບື້ອງຕົ້ນນະ ເບື້ອງຕົ້ນສຳລັບການໄປແລ່ນ. ສ່ວນເອກະສານຕົວທີສອງທີ່ເຮົາຈະໄປເຊື່ອມຕໍ່ລະແມ່ນອັນໜຶ່ງ 35,000 ກີບ ລວມໆກັນແລ້ວກໍ 50,000 ກີບສຳລັບເອກະສານ ແລະ ຂັ້ນຕອນທີ່ການລົງທະບຽນແນວໃດນັ້ນ ພະນັກງານຢູ່ໃນຫ້ອງການເຂົາເຈົ້າຊິແນະນຳໃຫ້. ຕອນນີ້ກໍມາກໍໄດ້ດົນຫຼາຍເຕີບ ດຽວນີ້ກໍ 3 ໂມງປາຍແລ້ວ 3 ໂມງປາຍ 15 ສ່ວນມາກໍມາຜູ້ດຽວມື້ນີ້ນະ. ສ່ວນຢາກຮູ້ເອກະສານລາຍລະອຽດເພີ່ມເຕີມນະ ກໍຢາກເອົາຂຶ້ນໃຫ້ເຫັນຢູ່ ແຕ່ວ່າເວລາມັນບໍ່ຄ່ອຍຖ້າ ຊິໄດ້ໄປບ່ອນອື່ນຕໍ່ ຊິໄດ້ໄປບ່ອນອື່ນຕໍ່ນີ້ນະ ບໍ່ໄດ້ຢູ່ບ່ອນນີ້ດົນ. ອັນນີ້ກໍເປັນກະຊວງສຶກສາທິການ ແລະ ກິລາ ຢູ່ນະຄອນຫຼວງວຽງຈັນ. ຈະພວກຜູ້ຄົນຜູ້ໃດທີ່ຕ້ອງການຈະໄປຮຽນຕໍ່ ຫຼັງຈາກຈົບ ມ.7 ແລະ ຕ້ອງການທີ່ໄປຮຽນຕໍ່ຕ່າງປະເທດ ແມ່ນຕ້ອງໄດ້ໃບທີ່ເຂົາຮັບຮອງຈາກປະເທດນັ້ນນະ ວ່າຕ້ອງການຄົນເທົ່ານັ້ນເທົ່ານີ້ ຫຼືວ່າເປັນຕົວເລກ ຕົວເລກນັ້ນແຫຼະ ໄປໃນທຶນສ່ວນໂຕ ຫຼືວ່າທຶນລັດສົ່ງກໍໄດ້ ຈະໄດ້ມາປະກອບເອກະສານ ຫຼືວ່າຈະປະກອບເອກະສານຢູ່ໃນແຂວງເຮົາກໍໄດ້ ບາງທີ່ນະ ບາງທີ່ອາດຈະໄດ້ ແຕ່ບາງທີ່ກໍບໍ່ໄດ້. ສ່ວນໃຫຍ່ຈະແມ່ນຈະມາຢູ່ໃນນະຄອນຫຼວງວຽງຈັນນີ້ ມາປະກອບ ການຄ່າສິ້ນເປືອງໃນການປະກອບຫັ້ນນະ ມັນກໍບໍ່ໄດ້ຍາກປານໃດດອກ. ມັນຍາກລະແມ່ນບ່ອນທີ່ເຮົາຂີ່ລົດມານະ ມັນຄ່າໃຊ້ຈ່າຍມັນເສຍປານນັ້ນ. ຄືສົມມຸດວ່າຜູ້ທີ່ຢູ່ໄກນະ ຜູ້ທີ່ຢູ່ໄກນະ ຂີ່ມາແຕ່ບ່ອນແຂວງອື່ນ ເພື່ອຊິມາຮອດນະຄອນຫຼວງວຽງຈັນ ກໍໄດ້ເສຍຄ່າລົດ. ສ່ວນຄ່າສິ້ນເປືອງໃນການແລ່ນມັນກໍບໍ່ມີຫຼາຍປານໃດ. ຂ້າພະເຈົ້າມານີ້ກໍສຳລັບແລ່ນເອກະສານນັ້ນນະ 50,000 ກີບ ໃນການຂຽນໃບແມ່ນຫຍັງເອີ້ນ ໃບນຳສົ່ງກັບຄືນປະເທດ ເພາະວ່າຂ້າພະເຈົ້າເອງໄດ້ຈົບຊັ້ນກາງຢູ່ໂຮງຮຽນກົດໝາຍຊັ້ນກາງດົງເຮີເດ້ ຢູ່ແຂວງກວາງບິງ. ຫຼັງຈາກນັ້ນຂ້າພະເຈົ້າຈະໄປຮຽນເຊື່ອມຕໍ່ປະລິນຍາຕີຢູ່ເຮ ຂ້າພະເຈົ້າກໍໄດ້ມາຍື່ນວ່າຂ້າພະເຈົ້ານີ້ໄດ້ຈົບມາຈາກໂຮງຮຽນນັ້ນໂຮງຮຽນນີ້ ແລະ ຈະໄປເຊື່ອມຕໍ່ບ່ອນນັ້ນບ່ອນນີ້. ແຕ່ກ່ອນຈະໄປເຊື່ອມຕໍ່ນັ້ນ ຕ້ອງໄດ້ມີການອະນຸມັດຈາກກະຊວງສຶກສາທິການນີ້ວ່າຜູ້ນັ້ນຜູ້ນີ້ ຊື່ນັ້ນນັ້ນນີ້ ໄດ້ຈົບມາຈາກໂຮງຮຽນນັ້ນໂຮງຮຽນນີ້ແລ້ວ. ຫຼັງຈາກນັ້ນ ມັນກໍຈະມີການຍື່ນຮອບສອງ ນັ້ນກໍຄືເອົາໃບຢັ້ງຢືນທີ່ເຂົາຢັ້ງຢືນໃຫ້ເຮົາຫັ້ນແຫຼະ ໃບຢັ້ງຢືນທີ່ກະຊວງສຶກສາທິການ ແລະ ກິລາຢັ້ງຢືນໃຫ້ເຮົາວ່າເຮົາຈົບບ່ອນນັ້ນ. ນັ້ນບ່ອນນີ້ນັ້ນ ໃສ່ຊອງເຂົ້າໄປ ແລ້ວຍື່ນລອບສອງ. ພາຍຫຼັງຈົບມັນໄປໄດ້ແລ້ວ ໄປເລີຍບັດນີ້. ແຕ່ຕອນນີ້ກໍໄດ້ຖ້າປະມານ 2 ທິດ ເຂົາເຈົ້າວ່າຖ້າ 2 ທິດ ຫຼືວ່າ 3 ທິດ.